ສະບາຍດີ ມື້ນີ້ມານຳສະເໜີສະພາບນ້ຳຖ້ວມ ວັນທີ 9 ເດືອນ 9 2019 ເນາະ ທີ່ບ້ານສີວິໄລເນາະ ບ້ານສີວິໄລ ເສັ້ນທາງເລກທີ 3 ໃຕ້ ເມືອງຊະນະສົມບູນ ແຂວງຈຳປາສັກເນາະ. ຜົນເສຍຫາຍຈາກການນ້ຳຖ້ວມ ກໍຄືວ່າເສັ້ນທາງເລກທີ 3 ໃຕ້ ຢູ່ເຂດເສັ້ນທາງປາກເຊສະພາຍນີ້ ສະພາຍຫາປາກເຊນີ້ ຂາດໄປເຄິ່ງໜຶ່ງ. ເສັ້ນທາງປັດຈຸບັນນີ້ກໍຖືວ່າ ຄືຕັດຂາດໄປເຄິ່ງໜຶ່ງ. ສະພາບເສັ້ນທາງໄປຍາກມາຍາກ. ໂອ້ ເກືອບ ເກືອບ ເກືອບ. ມີປາກມີສຽງກັນໜ້ອຍໜຶ່ງ. ລົດໃຫຍ່ກໍໃຈຮ້ອນ ລົດຈັກກໍໃຈຮ້ອນ. ໄປໄດ້ບໍ່? ແຕ່ວ່າທາງຫວາດສຽວຂະໜາດເລີຍເນາະ ຂາດໄປເຄິ່ງໜຶ່ງ. ລົດໜັກນີ້ກໍສ່ຽງແດ່ແຫຼະ. ແຕ່ຕົວນີ້ເຈື່ອນພັງລົງອີກຮຽບຮ້ອຍ. ທາງອ່າງຫຼາຍເລີຍ. ຕົວນັ້ນບໍ່? ທາງນັ້ນຫຼາຍໆ ລົດມັນຕະວຽດ. ໂອ້ ລົດມາແກ່ເຄື່ອງລົດເມລູກນີ້ເດ້. ຈັກລົດເມ ຈັກລົດເມລູກແກ່ເຄື່ອງ. ນີ້ຖືກຂະໜາດເນາະ ຕິດເປັນຕິດໄດ້. ມັນມີແຕ່ລົດນ້ອຍ ທາງນັ້ນຕິ ມີແຕ່ລົດໃຫຍ່ໆ. ແມ່ນ. ລົດເມກໍຈະມາແຕ່ວຽດເດ້. ຫຼາຍໆເນາະ. ແມ່ນ. ຫວາດສຽວໃນການຂ້າມເສັ້ນທາງບັດນີ້ເນາະ ລົດບັນທຸກ. ໄປລະສອງຄັນ.